ຽນ ມສ ເທດສະບານແຂວງອຸດົມໄຊ ຕັ້ງຢູ່ບ້ານລ້ອງກໍເດື່ອ ເມືອງໄຊ ແຂວງອຸດົມໄຊ ມີເນື້ອທີ່ທັງໝົດ 9,989 ຕາແມັດ, ມີກຳແພງອ້ອມຈອດ, ໃນນັ້ນທິດເໜືອຕິດກັບບ້ານວຽງສາ, ທິດໃຕ້ຕິດກັບບ້ານມອນໃຕ້, ທິດຕາເວັນຕົກຕິດກັບພູຂຽວ, ມີຕຶກອາຄານເກົ້າຫຼັງ, ປະກອບສີ່ໜ່ວຍງານ, ມີ 35 ຫ້ອງຮຽນ, ມີຫ້ອງປະຊຸມ, ມີຫ້ອງສະໝຸດ, ຫ້ອງທົດລອງ ແລະ ສະໂມສອນ. ນອກນັ້ນຍັງມີເດີ່ນຟຸດຊໍຫຍ້າທຽມ, ເດີ່ນບານບ້ວງ, ເດີ່ນບານສົ່ງ ແລະ ເດີ່ນເປຕັງ. ທາງດ້ານກົງຈັກການຈັດຕັ້ງ ແລະ ບຸກຄະລາກອນ ປະກອບມີໜ່ວຍພັກ ມີຄະນະພັກສາມສະຫາຍ, ຍິງໜຶ່ງສະຫາຍ, ຄະນະອຳນວຍການໂຮງຮຽນສີ່ທ່ານ, ຍິງສອງທ່ານ. ປັດຈຸບັນມີຄູອາຈານທັງໝົດ 63 ທ່ານ, ຍິງ 38 ທ່ານ, ມີພະນັກງານບັນຊີໜຶ່ງທ່ານ ແລະ ຂາເຂົ້າຂາອອກໜຶ່ງທ່ານ. ຍັງປະກອບມີສີ່ອົງການຈັດຕັ້ງມະຫາຊົນ. ນັບຕັ້ງແຕ່ໄດ້ຮັບການສ້າງຕັ້ງເປັນໂຮງຮຽນ ມສ ເທດສະບານແຂວງ ເລີ່ມສົກປີ 2000 ເປັນຕົ້ນມາ, ຜູ້ອຳນວຍການໂຮງຮຽນມີທັງໝົດຫ້າທ່ານ. ໜຶ່ງ ທ່ານອາຈານ ຕິ້ງ ໄຊຍະຄຳ, ສອງ ທ່ານອາຈານ ນິວັນ ໄຊຍະສິດ, ສາມ ທ່ານອາຈານ ບຸນທັນ ສຸລິຍະວົງ, ສີ່ ທ່ານອາຈານ ຈັນເພັງ ປັນຍາສັກ, ຫ້າ ທ່ານອາຈານ ພອນໄຊ ໄຊດວງຕາ. ສຽງສຳພາດຂອງຜູ້ອຳນວຍການໂຮງຮຽນແຕ່ລະໄລຍະແຕ່ປີ 2000 ເຖິງປັດຈຸບັນດັ່ງນີ້. ຂ້າພະເຈົ້າຊື່ ຕິ້ງ ໄຊຍະຄຳ ອາຍຸ 70 ປີ, ອະດີດເປັນອາຈານສອນ, ອະດີດເປັນຫົວໜ້າອຳນວຍການໂຮງຮຽນ ມຂ ແຂວງ ແລະ ມາຮອດປີ 2000 ສົກຮຽນ 2000-2001 ນີ້ ທາງພະແນກສຶກສາແຂວງມີແຜນຫັນເອົາໂຮງຮຽນມັດທະຍົມ ມ.ຕົ້ນ ແລະ ໂຮງຮຽນມັດທະຍົມຕອນປາຍ ມາເປັນໂຮງຮຽນມັດທະຍົມສົມບູນ ຊຶ່ງເອີ້ນວ່າ ມສ ແຂວງ ແລະ ຊື່ເຕັມຂອງມັນແມ່ນໂຮງຮຽນມັດທະຍົມສົມບູນເທດສະບານແຂວງອຸດົມໄຊ, ຊຶ່ງຢູ່ໃນນັ້ນຂ້າພະເຈົ້າເປັນຜູ້ໜຶ່ງທີ່ໄດ້ຮັບການແຕ່ງຕັ້ງເປັນຜູ້ອຳນວຍການໂຮງຮຽນ, ເອີ້ນວ່າເປັນຜູ້ທຳອິດຢູ່ໃນໂຮງຮຽນມັດທະຍົມສົມບູນເທດສະບານແຂວງອຸດົມໄຊນີ້. ຕະຫຼອດໄລຍະທີ່ຂ້າພະເຈົ້າໄດ້ຮັບໜ້າທີ່ເປັນອຳນວຍການໂຮງຮຽນນັ້ນ, ໃນເມື່ອທີ່ສອງໂຮງຮຽນນີ້, ໂຮງຮຽນ ມ.ຕົ້ນ ກັບ ມ.ປາຍ ໂຮມເຂົ້າກັນແລ້ວ ກໍມີຫຼາຍອັນທີ່ວ່າພົບຄວາມຫຍຸ້ງຍາກ. ຢູ່ໃນນັ້ນ ອັນສະເພາະ ອັນຕົ້ນຕໍອັນທີໜຶ່ງ ກໍແມ່ນສະຖານທີ່ບໍ່ອຳນວຍຄວາມສະດວກ, ສະຖານທີ່ແຄບ. ໃນຂະນະດຽວກັນນັ້ນ ດິນແດນ ແດນຂອງໂຮງຮຽນກໍບໍ່ຊັດເຈນ ບໍ່ລະອຽດ, ມັນປະປົນກັບເຮືອນຄອບຄົວພະນັກງານປະຊາຊົນ. ຈັ່ງຊັ້ນ ຂ້າພະເຈົ້າສົມທົບກັບຄະນະອຳນວຍການໂຮງຮຽນ ສະເໜີໃຫ້ການຈັດຕັ້ງຂັ້ນເທິງ ພາກສ່ວນທີ່ກ່ຽວຂ້ອງກັບຄອບຄົວທີ່ອ້ອມຂ້າງຫັ້ນ ມາໄກ່ເກ່ຍເຂົ້າອົກເຂົ້າໃຈນຳກັນ ແລ້ວກໍໄດ້ຈັດສັນເປັນອັນລະອຽດ ເປັນທີ່ແນ່ນອນ ແດນຂອງໂຮງຮຽນຂຶ້ນ ແລ້ວກໍໄດ້ຈັດໃຫ້ມີຮົ້ວອ້ອມຂອງໂຮງຮຽນ. ອັນນັ້ນແມ່ນຈຸດທີໜຶ່ງໃນເບື້ອງຕົ້ນ. ສຳລັບວ່າອາຄານຮຽນ ແລະ ນັກຮຽນນັ້ນ, ອາຄານຮຽນມີນ້ອຍ, ນັກຮຽນເພີ່ມຂຶ້ນ, ເພາະວ່ານັກຮຽນຍ້າຍມາຈາກບັນດາເມືອງ, ຍ້າຍມາຈາກບັນດາແຂວງ ແລະ ຢູ່ໃນເທດສະບານມັນກໍຫຼວງຫຼາຍຢູ່ແລ້ວ, ຢາກຮຽນຢູ່ໂຮງຮຽນມັດທະຍົມສົມບູນແຂວງ. ໃຫ້ສືບຕໍ່ພ້ອມກັນພັດທະນາໂຮງຮຽນແຫ່ງນີ້ໃຫ້ເປັນໂຮງຮຽນໃຈກາງ ທີ່ເປັນຕົວແບບຂອງແຂວງ ແລະ ຂໍໃຫ້ຄະນະອຳນວຍການໂຮງຮຽນຜູ້ສືບທອດ ຈົ່ງໃຊ້ຫົວຄິດປະດິດສ້າງ ສົມທົບກັບຄູອາຈານໃຫ້ພັດທະນາດີຂຶ້ນຍິ່ງໆຂຶ້ນເນາະ. ອັນທີສອງມານີ້ກໍຝາກຝັງນຳຄູອາຈານໃຫ້ຝຶກຝົນຫຼໍ່ຫຼອມໃຫ້ກາຍເປັນນັກຮົບສຶກສາ, ໃຫ້ຍຶດຖື ແລະ ເຊື່ອໝັ້ນກັບອາຊີບຂຶ້ນສອນ ຫຼືວ່າອາຊີບ ຮັກອາຊີບແຫ່ງເດັກ. ສະບາຍດີ, ຂ້າພະເຈົ້າຊື່ອາຈານ ນິວັນ ໄຊຍະສິດ, ເປັນອາຈານສອນເທດສະບານແຂວງ ເປັນເວລາ 26 ປີ. ຂ້າພະເຈົ້າກໍເປັນຜູ້ໜຶ່ງທີ່ມັກຮັກອາຊີບຂອງຄູ ແລະ ໄດ້ທຸ່ມເທເຫື່ອແຮງສະຕິປັນຍາເຂົ້າໃນການສິດສອນນັກຮຽນ, ພ້ອມທັງໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງມາໂດຍຕະຫຼອດ. ຈາກນັ້ນ ຂ້າພະເຈົ້າຈຶ່ງໄດ້ຮັບການແຕ່ງຕັ້ງເປັນຜູ້ອຳນວຍການໂຮງຮຽນ ມສ ເທດສະບານແຂວງຄົນທີສອງ. ນະ ໂອກາດນີ້ ຂ້າພະເຈົ້າຂໍຝາກວຽກງານການສຶກສານີ້ໄວ້ໃຫ້ຜູ້ບໍລິຫານໂຮງຮຽນລຸ້ນຕໍ່ໆໄປ ຈົ່ງເອົາໃຈໃສ່ນຳພາບໍລິຫານຄຸ້ມຄອງໂຮງຮຽນຕາມແບບແຜນການສຶກສາໃນໄລຍະໃໝ່ໃຫ້ສອດຄ່ອງກັບສະພາບຄວາມເປັນຈິງ, ຢ່າງມີຫົວຄິດປະດິດສ້າງ, ມີສະມັດຕະພາບສູງຂຶ້ນເລື້ອຍໆ. ຂ້າພະເຈົ້າກໍຊື່ ຂຸນທັນ ສຸລິຍາວົງ ປະຈຳການຢູ່ໂຮງຮຽນ ມສ ແຂວງແຫ່ງ ເລີ່ມຕັ້ງແຕ່ປີ 2006 ໄປຈົນຮອດ 2010 ຮອດປີ 2010 ຈຶ່ງໄດ້ຍົກຍ້າຍໄປຮັບໜ້າທີ່ຢູ່ບ່ອນໃໝ່ພຸ້ນເນາະ 30 ປີເນາະ. ຂ້າພະເຈົ້າກໍບໍ່ມີຫຍັງ ໃນນາມເປັນອະດີດເປັນຄູ ເປັນຜູ້ຊີ້ນຳນຳພາໂຮງຮຽນ ມສ ແຂວງ ກໍຂໍຖືໂອກາດນີ້ອວຍໄຊໃຫ້ພອນໃຫ້ຄູອາຈານ, ຜູ້ອຳນວຍການໂຮງຮຽນ ຕະຫຼອດຮອດລູກຫຼານນັກຮຽນໂຮງຮຽນທັງໝົດທຸກຄົນ ຈົ່ງມີສຸຂະພາບເຂັ້ມແຂງເນາະ ແລ້ວກໍປະຕິບັດສຳເລັດໜ້າທີ່ວຽກງານທີ່ພາກລັດມອບໝາຍໃຫ້ທຸກປະການເນາະ. ກໍຊິຂໍມີຄຳຄິດຄຳເຫັນສັ້ນໆແນວນັ້ນເນາະ. ຂໍຂອບໃຈ. ຂ້າພະເຈົ້າຊື່ອາຈານ ຈັນເພັງ ປັນຍາສັກ ອະດີດຜູ້ອຳນວຍການໂຮງຮຽນມັດທະຍົມສົມບູນແຂວງອຸດົມໄຊ ເລີ່ມຈາກສົກຮຽນ 2010 ຫາ 2014 ເຊິ່ງຂ້າພະເຈົ້າເປັນຜູ້ບໍລິຫານໂຮງຮຽນແຫ່ງນີ້ເປັນຜູ້ທີສີ່. ຈັ່ງຊັ້ນໃນໂອກາດທີ່ໝູນວຽນມາຄົບຮອບອີກວາລະໜຶ່ງ ກໍຄືວັນຄູແຫ່ງຊາດ ຄົບຮອບ 30 ປີ 7 ຕຸລາ 1994 ເຖິງ 7 ຕຸລາ 2024 ນີ້ ຈົ່ງພ້ອມກັນເຊີດຊູຈິດໃຈອັນບຸນເຊີດທີ່ມີອັນດີງາມຜ່ານມາ ແລະ ພ້ອມກັນພັດທະນາວຽກງານການສຶກສາ ກໍຄືການສິດສອນ ສົ່ງຄວາມຮູ້ໃຫ້ລູກຫຼານເຮົາໃຫ້ມີຄວາມຮູ້ ຄວາມເກັ່ງ ຄວາມສາມາດ ແລະ ສ້າງນັກຮຽນເກັ່ງໄດ້ອັນດັບໂຮງຮຽນ, ອັນດັບເມືອງ, ກຸ່ມ ແລະ ແຂວງ ແລະ ອັນດັບຊາດ. ຂໍຂອບໃຈ. ເຈົ້າ ສະບາຍດີ. ກ່ອນອື່ນຂໍຮຽນການນຳພາກລັດ, ພໍ່ແມ່ປະຊາຊົນບັນດາເຜົ່າ, ຄູອາຈານ ແລະ ນ້ອງນັກຮຽນທີ່ນັບຖື. ຂ້າພະເຈົ້າຊື່ ທ້າວ ພອນໄຊ ໄຊດວງຕາ, ເລຂາໜ່ວຍພັກ, ຜູ້ອຳນວຍການໂຮງຮຽນ ມສ ເທດສະບານແຂວງອຸດົມໄຊ. ຂ້າພະເຈົ້າແມ່ນຜູ້ໜຶ່ງທີ່ມັກຮັກອາຊີບຄູ, ຢາກສຶກສາສິດສອນສົ່ງຄວາມຮູ້ໃຫ້ລູກຫຼານໄດ້ຮັບການສຶກສາທີ່ດີ, ມີວິຊາສະເພາະ, ຮຽນຈົບອອກມາຈະໄດ້ມາພັດທະນາຄອບຄົວ, ຕົນເອງ, ສັງຄົມ ແລະ ປະເທດຊາດ. ສະນັ້ນ ຂ້າພະເຈົ້າຈຶ່ງໄດ້ທຸ່ມເທເຫື່ອແຮງສະຕິປັນຍາ ຊອກຮູ້ຮ່ຳຮຽນ ແລະ ພັດທະນາຕົນເອງດ້ານຄວາມຮູ້, ຄວາມສາມາດດ້ານວິຊາສະເພາະ ແລະ ທິດສະດີຢູ່ພາຍໃນ ແລະ ຕ່າງປະເທດ. ພາກລັດເຫັນໄດ້ຄວາມສຳຄັນ ຈຶ່ງໄດ້ມອບໝາຍໜ້າທີ່ໃຫ້ຂ້າພະເຈົ້າບໍລິຫານໂຮງຮຽນ ເປັນຜູ້ອຳນວຍການໂຮງຮຽນຄົນທີຫ້າ ນັບແຕ່ປີ 2014 ເປັນຕົ້ນມາ. ຜົນງານການນຳພາຊີ້ນຳອັນພົ້ນເດັ່ນ ໄດ້ບຳລຸງຍົກລະດັບ ຊຸກຍູ້ໃຫ້ແກ່ຖັນແຖວຄູອາຈານໄດ້ຊອກຮູ້ຮ່ຳຮຽນ ແລະ ພັດທະນາຕົນເອງ ດ້ານວິຊາສະເພາະທິດສະດີຢູ່ພາຍໃນ ແລະ ຕ່າງປະເທດ, ໄດ້ທຸ່ມເທເຫື່ອແຮງ ສະຕິປັນຍາເຂົ້າໃສ່ໃນການປັບປຸງພື້ນຖານໂຄງລ່າງອາຄານສະຖານທີ່, ຕອບສະໜອງອຸປະກອນການຮຽນການສອນ, ຄູອາຈານສອນດີສອນເກັ່ງ, ຜົນການສອບເສັງເລື່ອນຂັ້ນໄດ້ 98 ເປີເຊັນ, ຜົນການສອບເສັງຈົບຊັ້ນ ມ.4 ແລະ ມ.7 ໄດ້ 100 ເປີເຊັນ, ໄດ້ຊຸກຍູ້ກໍ່ສ້າງບຳລຸງນັກຮຽນເກັ່ງ ເພື່ອເປັນຕົວແທນເຂົ້າສອບເສັງຂັ້ນເມືອງ ແລະ ຂັ້ນແຂວງ ແລະ ຂັ້ນລະດັບຊາດ. ຂໍຮຽກຮ້ອງມາຍັງຄູອາຈານ, ລູກຫຼານນັກຮຽນ, ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຄວາມຮັບຜິດຊອບຂອງຕົນເອງ ແລະ ປະຕິບັດແຜນພັດທະນາ ການສຶກສາຂອງໂຮງຮຽນວັງອອກໃຫ້ສຳເລັດ. ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ປະຊາຊົນບັນດາເຜົ່າ, ຄູອາຈານ, ລູກຫຼານນັກຮຽນ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ. ນ້ຳໃຈ ວັນທີ 7 ຕຸລາ ໝັ້ນຍືນ. ນອກຈາກນີ້ ເຮົາຍັງມີສຽງສຳພາດຈາກສະມາຄົມພໍ່ແມ່ນັກຮຽນ, ອະດີດນັກຮຽນທີ່ປະສົບຜົນສຳເລັດໃນການສຶກສາຈາກໂຮງຮຽນ, ອາຈານສອນດີສອນເກັ່ງທີ່ໄດ້ລາງວັນຈາກການປະກວດທົ່ວປະເທດ ແລະ ນ້ອງນັກຮຽນທີ່ຮຽນດີຮຽນເກັ່ງຕື່ມອີກ. ກະສະບາຍດີ, ຂ້າພະເຈົ້າຊື່ ວິລັດ ໄຊຍະວົງ, ໃນນາມປະທານສະມາຄົມພໍ່ແມ່ນັກຮຽນ ແລະ ຕາງໜ້າໃຫ້ຄະນະປະທານສະມາຄົມພໍ່ແມ່ນັກຮຽນ ແລະ ທັງເປັນຕົວແທນໃຫ້ພໍ່ແມ່ຜູ້ປົກຄອງນັກຮຽນ ປະຈຳຢູ່ ມສ ເທດສະບານຂອງແຂວງອຸດົມໄຊເຮົານີ້. ໃນໄລຍະຜ່ານມາຕະຫຼອດ 10 ກວ່າປີ ໃນນາມໄດ້ເປັນປະທານສະມາຄົມນັກຮຽນປະຈຳໂຮງຮຽນ ມສ ແຂວງເຮົານີ້, ໃນໄລຍະຜ່ານມາ ທາງສະມາຄົມພໍ່ແມ່ນັກຮຽນຂອງພວກເຮົາ ໂດຍສົມທົບກັບຜູ້ປົກຄອງ ກໍໄດ້ເອົາໃຈໃສ່ຂຶ້ນແຜນ ວາງແຜນ ບໍລິຫານງົບປະມານ ກໍຄືງົບເງິນຂອງສະມາຄົມພໍ່ແມ່ນັກຮຽນຂອງພວກເຮົາ ທີ່ໄດ້ຮັບມາປະຈຳປີ, ຂຶ້ນແຜນວາງແຜນໃນການຕໍ່ເຕີມກໍ່ສ້າງງານອື່ນໆພາຍໃນໂຮງຮຽນຂອງພວກເຮົາ ໃຫ້ມີປະສິດທິຜົນ ແລະ ໂປ່ງໃສທີ່ສຸດຕໍ່ງົບປະມານທີ່ເຮົາໄດ້ມາ. ດັ່ງນັ້ນ ແຕ່ຕໍ່ຜົນງານນີ້ທີ່ພວກເຮົາໄດ້ຈັດຕັ້ງປະຕິບັດໄດ້ນີ້ກະ ອັນທີໜຶ່ງກະໄດ້ສ້າງກຳແພງອ້ອມໂຮງຮຽນ, ອັນທີສອງກະເຮັດປະຕູໂຂງຂຶ້ນໂຮງຮຽນ ເຂົ້າໂຮງຮຽນຂອງພວກເຮົາ ແລະກະໄດ້ສ້າງສະໂມສອນຫຼັງໜຶ່ງ ກະສະໂມສອນຫຼັງໃຫຍ່ຢູ່ພາຍໃນໂຮງຮຽນຂອງພວກເຮົາ ແລະ ພິເສດແມ່ນໄດ້ສ້າງເດີ່ນເຕະບານຫຍ້າທຽມຢູ່ພາຍໃນໂຮງຮຽນຂອງພວກເຮົາ. ໂຮງຮຽນຂອງພວກເຮົານີ້ເປັນໂຮງຮຽນຂອງລັດເນາະ, ແຕ່ອັນນີ້ກໍເປັນຜົນງານໜຶ່ງທີ່ວ່າພວກເຮົາສາມາດສ້າງຂຶ້ນມາໄດ້ ກໍຄືເດີ່ນເຕະບານຫຍ້າທຽມ. ກໍຄິດວ່າໂຕນີ້ກໍຄົງເປັນແບບຢ່າງໃຫ້ຫຼາຍໆໂຮງຮຽນ ບໍ່ວ່າທັງພາກລັດ ແລະ ເອກະຊົນ, ເຊິ່ງກໍເປັນຜົນງານອັນພົ້ນເດັ່ນຂອງສະມາຄົມພໍ່ແມ່ນັກຮຽນຂອງເຮົາ ພ້ອມກັບຄູອາຈານ ໄດ້ສ້າງຂຶ້ນມາໄດ້ດ້ວຍນ້ຳເຫື່ອນ້ຳແຮງ, ດ້ວຍເງິນ, ດ້ວຍສະຕິເຫື່ອແຮງຂອງພວກເຮົາ. ນອກຈາກນີ້ກໍມີເດີ່ນບານບ້ວງ ແລະ ໄດ້ເທເດີ່ນເບຕົງຢູ່ຕໍ່ໜ້າຫ້ອງຄູ, ໄດ້ສ້ອມແປງອາຄານຊັ້ນຮຽນຕ່າງໆ ແລະ ກະບູລະນະສ້ອມແປງໂຕະຕັ່ງທີ່ເກົ່າແກ່ເປ່ເພ, ໄດ້ເສີມ ໄດ້ຊື້ຕື່ມປະຈຳປີ ໂຕໃດມັນຂາດເຂີນ. ອັນນີ້ກໍເປັນຜົນງານທີ່ພວກເຮົາໄດ້ສ້າງມາໄດ້ເນາະ. ຂໍຮຽກຮ້ອງ ຂໍຝາກເຖິງຜູ້ປົກຄອງ ພໍ່ແມ່ນັກຮຽນ ກໍຄືອຳນາດການປົກຄອງບ້ານທີ່ມີສ່ວນຮ່ວມຢູ່ໃນໂຮງຮຽນ ມສ ແຂວງຂອງເຮົານີ້ ຈົ່ງໃຫ້ເຫັນຄວາມສຳຄັນຕໍ່ລະບົບການສຶກສາ, ຢາກໃຫ້ປຸກລະດົມຂົນຂວາຍ ອົບຮົມສຶກສາລູກຫຼານຂອງພວກເຮົາທີ່ວ່າມາເຂົ້າໂຮງຮຽນຢູ່ນີ້ເນາະ. ໜຶ່ງກໍຄືເຮົາຮູ້ຜ່ານມາແຫຼະ ການປະລະການຮຽນນັບມື້ນີ້ກໍນັບຫຼາຍຂຶ້ນຫັ້ນແຫຼະ. ການປະລະການເຂົ້າໂຮງຮຽນນີ້ ນັກຮຽນທີ່ມາເຂົ້າໂຮງຮຽນຢູ່ ມສ ຂອງແຂວງເຮົາ ຄັນທຽບໃສ່ແຕ່ລະປີກໍຫຼຸດລົງຈຳນວນໜຶ່ງ. ເມື່ອເປັນດັ່ງນັ້ນ ດ້ວຍຄວາມເປັນຫ່ວງເປັນໃຍ ກໍຂໍຮຽກຮ້ອງນຳພໍ່ແມ່ຜູ້ປົກຄອງ ລະດົມຂົນຂວາຍຊຸກຍູ້ລູກຫຼານຂອງພວກເຮົາ ໃຫ້ຕັ້ງໃຈເຂົ້າມາສຶກສາ ເຂົ້າມາຮຽນຢູ່ໂຮງຮຽນຂອງພວກເຮົານີ້ ເພາະວ່າລະບົບການສຶກສານີ້ ມັນເປັນໄຟເຍືອງທາງນັ້ນແຫຼະ ໃຫ້ແກ່ອະນາຄົດຂອງລູກຫຼານຂອງພວກເຮົາ. ກະທັງໂຮງຮຽນ ກໍຄືສະມາຄົມພໍ່ແມ່ນັກຮຽນເຮົາ ກໍພ້ອມແລ້ວຈະໃຫ້ຄວາມປຶກສາ ໃຫ້ຄວາມຮ່ວມມື ໃຫ້ຄວາມສະໜັບສະໜູນເທົ່າທີ່ວ່າເຮົາມີໄດ້. ກໍສຸດທ້າຍນີ້ກໍອີກເທື່ອໜຶ່ງກໍຂໍອວຍໄຊໃຫ້ພອນ ໃຫ້ບັນດາທ່ານຢູ່ໃນຄະນະສະມາຄົມ ພໍ່ແມ່ນັກຮຽນ, ບັນດາທ່ານຜູ້ປົກຄອງ, ນັກຮຽນຢູ່ໃນ ມສ ແຂວງຂອງພວກເຮົາ. ຂໍອວຍໄຊພອນພິເສດກໍຄືຄະນະພັກ, ຄະນະອຳນວຍການ ກັບຄູອາຈານທຸກທ່ານ ທີ່ຢູ່ໃນໂຮງຮຽນ ມສ ແຂວງຂອງພວກເຮົານີ້ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປາສະຈາກໂລກໄພໄຂ້ເຈັບ, ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ, ມີຄວາມສຸກສ່ວນຕົວ ແລະ ຄອບຄົວ, ພ້ອມກັນສືບຕໍ່ພາລະກິດທີ່ສຳຄັນ ແລະ ມີກຽດໃນການປະຕິບັດໜ້າທີ່ວຽກງານຂອງພວກທ່ານທີ່ພັກລັດມອບໝາຍໃຫ້ ດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຍິ່ງໆຂຶ້ນ. ຂໍຂອບໃຈ.ສະບາຍດີ, ຂ້າພະເຈົ້າຊື່ ບຸນມີນາ ຂັນທະຍົງທອງ, ຖືວ່າເປັນອະດີດນັກຮຽນນັກສຶກສາຂອງ ມສ ແຂວງເນາະ, ນັບແຕ່ປີ 1996 ຫາປີ 2002 ຖືວ່າສຳເລັດການສຶກສາ. ຖືວ່າຂ້າພະເຈົ້າກໍເປັນຜູ້ໜຶ່ງທີ່ກຳເນີດໃນຄອບຄົວຊົນຊັ້ນທຳມະດາ, ແຕ່ຍ້ອນໄດ້ຮັບການສຶກສາ, ການຮ່ຳຮຽນຈາກຄູອາຈານ, ຈຶ່ງເຮັດໃຫ້ຂ້າພະເຈົ້າມີຄວາມຮູ້, ມີຄວາມສາມາດທາງດ້ານວິຊາການ, ມີໜ້າທີ່ວຽກງານ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ. ຖ້າທຽບໃສ່ແລ້ວ, ຄູອາຈານກໍຄືດັ່ງພໍ່ແມ່ຜູ້ທີສອງຂອງຂ້າພະເຈົ້າ. ສະນັ້ນ, ຂ້າພະເຈົ້າໃນນາມທີ່ເປັນອະດີດ ຫຼືວ່າລຸ້ນອ້າຍ, ຂໍຮຽກຮ້ອງສະເໜີມາຍັງບັນດານ້ອງນຸ່ງລູກຫຼານລຸ້ນໃໝ່ລຸ້ນຫຼັງ, ຈົ່ງໃຫ້ຖືເອົາການສຶກສາເປັນສິ່ງສຳຄັນທີ່ສຸດ ເພື່ອນຳພາໃຫ້ຕົນເອງໄປສູ່ຄວາມສຳເລັດ. ນະໂອກາດທີ່ມີຄວາມໝາຍສຳຄັນນີ້, ວັນຄູແຫ່ງຊາດລາວເນາະ 7 ຕຸລາ ຄົບຮອບ 30 ປີ, ຂ້າພະເຈົ້າອີກເທື່ອໜຶ່ງຂໍຕາງໜ້າອະດີດນັກຮຽນ ກໍຄືໃນນາມສ່ວນຕົວ ແລະ ຂໍອວຍພອນໄຊບັນດາຄູອາຈານ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ, ມີຄວາມສຸກໃນຊີວິດ ແລະ ສ່ວນຕົວ. ສະບາຍດີ. ພວກຫຼານເອງມີຊື່ວ່າ ທ້າວ ອາຈູເລົ່າ, ປັດຈຸບັນຮຽນຢູ່ຫ້ອງ 74. ນາງ ສຸພາພອນ ອຸ່ນແກ້ວ, ປັດຈຸບັນຮຽນຢູ່ຫ້ອງ 61. ກ່າວຄຳອວຍພອນຄູ, ຈາລຶກບຸນຄຸນຄູທີ່ພວກຫຼານຍັງບໍ່ລືມ. ມື້ນີ້ພວກຫຼານຂໍຕາງໜ້າລູກສິດນັກຮຽນນັກສຶກສາ ໃນວັນທີ 7 ຕຸລາ ເຊິ່ງເປັນວັນຄູແຫ່ງຊາດ, ເຊິ່ງວັນນີ້ກໍເໝືອນດັ່ງວັນສຳຄັນຂອງພໍ່ແມ່ພວກຫຼານອີກຜູ້ໜຶ່ງ. ເລີ່ມຕັ້ງແຕ່ຊັ້ນຮຽນອະນຸບານ, ປະຖົມ, ມັດທະຍົມ, ຄູໄດ້ທຸ່ມເທທັງແຮງກາຍແຮງໃຈເຂົ້າໃນການສອນ, ເພື່ອຫວັງໃຫ້ພວກຫຼານໄດ້ມີຄວາມຮູ້ຄວາມສາມາດ, ເພື່ອນຳຄວາມຮູ້ຄວາມສາມາດນີ້ໄປພັດທະນາປະເທດຊາດບ້ານເມືອງ ໃຫ້ມີຄວາມຈະເລີນກ້າວໜ້າ. ເຊິ່ງບຸນຄຸນຄູໃນຄັ້ງນີ້ ພວກຫຼານບໍ່ອາດທີ່ຈະລືມໄດ້. ເພື່ອເປັນການຈາລຶກບຸນຄຸນ ແລະ ຕອບແທນຄຸນງາມຄວາມດີຂອງຄູອາຈານ, ພວກຫຼານຂໍຕາງໜ້າລູກສິດນັກຮຽນນັກສຶກສາ ຂໍປະຕິຍານວ່າຈະຕັ້ງໃຈສຶກສາຮ່ຳຮຽນ, ເປັນຄົນດີຂອງສັງຄົມ, ເປັນລູກຫຼານທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ, ເພື່ອສືບທອດພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ເນື່ອງຈາກວັນຄູແຫ່ງຊາດຄົບຮອບ 30 ປີ ໃກ້ຈະມາຮອດນີ້, ໃນນາມນ້ອງເອງ ຂໍຕາງໜ້ານ້ອງນັກຮຽນໝົດທຸກຄົນ ຂໍອວຍພອນໄຊໃຫ້ຄູບາອາຈານທຸກຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງ, ປາສະຈາກໂລກໄພໄຂ້ເຈັບ, ໃຫ້ມີແຕ່ຄວາມສຸກສົມຫວັງ, ຈະເລີນກ້າວໜ້າໃນໜ້າທີ່ການງານ ແລະ ຄອບຄົວທຸກການ. ຂໍຂອບໃຈ.